ຕິດຕາມຊົມລາຍການທີ່ດີ, ມີສາລະ, ທີ່ໃຫ້ຂໍ້ມູນຂ່າວສານ, ຄວາມຮູ້, ຄວາມບັນເທີງ, ເນື້ອຫາທີ່ຊົງຄຸນຄ່າ ໄດ້ທາງໂທລະພາບລາວສະຕາ. ຊ່ອງທາງການຮັບຊົມ ສາມາດຮັບຊົມໄດ້ທຸກພື້ນທີ່ທົ່ວປະເທດລາວ ແລະ ອີກ 26 ປະເທດທົ່ວໂລກ ດ້ວຍລະບົບດາວທຽມ C band ແລະ Ku band. ສາມາດຮັບຊົມລາຍການຍ້ອນຫຼັງໄດ້ທາງ YouTube Lao Star Channel, ຕິດຕາມການເຄື່ອນໄຫວໄດ້ທາງ Facebook Lao Star TV, Instagram Lao Star_TV, www.laostartv.la. ສະບາຍດີ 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 ສະບາຍດີ. ສີ່ໜຸ່ມສະໂມສອນຊາວບ້ານ. ສະບາຍດີ ຂ້ອຍຊື່ວ່ານ້ອຍ ອິນປອນ ຄຳພູມີ ມີເລື່ອງດີໆ ທ່ອງທ່ຽວທຳມະຊາດ ມີເລື່ອງສະອາດ ທຳມະຊາດບ້ານເຮົາ. ໜຸ່ມຈອຍນີ້ມີແຕ່ເລື່ອງກິລາ ສະໜຸກສະໜານ ເຮຮາມ່ວນຊື່ນ ມີເລື່ອງນ້ຳໃຈ ມີມິດຕະພາບທີ່ໃສສະອາດ ສຸຂະພາບແຂງແຮງ. ໜຸ່ມປ້ອມນີ້ມີແຕ່ເລື່ອງດີໆ ເລື່ອງເລົ່າຂ່າວດີ ເຫດບ້ານການເມືອງ ເລື່ອງພັດທະນາ ເລື່ອງສ້າງເລື່ອງສາ ສັງຄົມຂອງລາວ. ອີກໜ້ອຍນີ້ມີແຕ່ເລື່ອງເຮຮາ ມີແຕ່ເລື່ອງມ່ວນຊື່ນ ຟັງແລ້ວມ່ວນໃຈ ຊິຢູ່ເໜືອຫຼືໃຕ້ ຢູ່ໃສກະຕາມຊ່າງ ຖ້າຢາກຟັງເລື່ອງຫຍັງ ເລື່ອງເລົ່າຂ່າວດີ ຕ້ອງຢູ່ບ່ອນນີ້. ເຮົາມາໂຮມກັນຢູ່ທີ່ ສະໂມສອນຊາວບ້ານ. ໂຕໂຍຕ້າ ລົດທີ່ໄດ້ຮັບຄວາມນິຍົມອັນດັບໜຶ່ງໃນປະເທດລາວ. ບໍລິສັດລາວໂຕໂຍຕ້າບໍລິການຈຳກັດ. ບາຍດີ. ເດ້ ເຮົາຂຶ້ນໄປທາງນັ້ນມາ. ໂອ້ຍ ຍ່າງອ້ອມໄປ. ຍ່າງອ້ອມ ບໍ່ຍ່າງເອົາພີ້. ບໍ່ ໄປພຸ້ນເຂົ້າຫ້ອງນ້ຳນະ ພຸ້ນໄປດອງມາເດ້. ດອງຊະອີກບາດນີ້. ເອີ ຄັກຄົນເກົ່າວ່າຊັ້ນຊະ. ໂອ້ຍ ສະບາຍດີ ສະບາຍດີ ສະບາຍດີ. ແມ່ນຫຍັງອີກບາດນີ້? ສະບາຍດີ ສະບາຍດີ. ມາຂາຍເລກຫວາ? ໂອ້ຍ ພໍດີຂ້ອຍໄປບາງກອກມາ. ແມ່ນໃຜ? ໄປ ຂ້ອຍ ແມ່ນຖາມ ຂ້ອຍເວົ້າໃຫ້ຟັງ ເຈົ້າວ່າມີເຫັນຖົງອີ່ຫຍັງຄືຫິ້ວຖົງມາ. Next Day ເຊັ່ນຕົວນີ້ Next Day SC Plus ອີກໄດ້ນີ້ໄດ້. ໂອ້ ຊິມີແນວມາເວົ້າມາເລົ່າໃຫ້ພວກເຈົ້າຟັງ. ສະບາຍດີທ່ານຜູ້ຊົມກ່ອນ ສະບາຍດີທ່ານຜູ້ຊົມກ່ອນ ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ ສະບາຍດີ. ພົບກັບພວກເຮົາສາມໜຸ່ມສະໂມສອນຊາວບ້ານ. ກີນ້ອຍໄປໃສ? ຕາຍແລ້ວ. ເອົາອີກແລ້ວ ຍັງບໍ່ໄດ້ໄປສົ່ງສະການມື້ນີ້. ໃຜບໍ່ຢູ່ມັນຕາຍແລ້ວນະ. ເອີ ມື້ນີ້ພົບພໍ້ກັນເນາະ ບັນຍາກາດຂອງມື້ວັນເສົາ ທີ 5 ເຂົ້າສູ່ເດືອນມີນາແລ້ວເດ້. ອາທິດຊິມານີ້ວັນທີ 8 ເດືອນ 3 ວັນງາມຂອງແມ່. ວັນທີ ຊິມາຫຍັງ ມື້ວັນ ມີສຸກໃຈແທ້. ວັນຈັນວັນຄານນີ້ນະ. ກໍວັນຄານກໍແມ່ນແລ້ວເດ້ ກໍຖືກເດ້. ມື້ນີ້ວັນເສົາທີ 5 ເດ້ ໜຸ່ມຈອຍກໍຍັງວ່າເນາະ ໃນເດືອນມີນານີ້ຊິມີຫຼາຍເຫດການເກີດຂຶ້ນ. ໜຶ່ງ ກໍຄືວັນທີ 8 ມີນາ ສອງ ວັນແມ່ຍິງສາກົນ. ສອງ ແລະແມ່ນວັນທີ 20 ມີນາ ວັນເລືອກຕັ້ງ ເນາະ ສະມາຊິກສະພາ. ແລ້ວກໍສະມາຊິກປະຊາຊົນແຂວງ ແຂວງ ເດ້ ຂັ້ນແຂວງ ຂັ້ນແຂວງ ຂັ້ນນະຄອນຫຼວງ. ວັນທີ 20 ເດີ ໄປໃຊ້ສິດໃຊ້ສຽງນຳກັນ ຢ່າສູ່ນອນຫຼັບທັບສິດ ຢ່າສູ່ນອນຫຼັບທັບສິດຂອງຕົນເອງເນາະ. ອອກມາໃຊ້ສິດໃຊ້ສຽງນຳກັນ ຜູ້ມີອາຍຸ 18 ປີບໍລິບູນຂຶ້ນໄປເນາະ. ອັນທີສາມມາ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາເນາະ. ນີ້ກໍຖືວ່າເປັນວັນສຳຄັນໃນເດືອນມີນາທີ່ວ່າ ໃນເດືອນນີ້. ມັນປ້ອມຄໍເຈົ້າເປັນຫຍັງ? ຄໍຂ້ອຍວ່າ ແມວຄູດ ແມວຄູດນັ້ນ. ໂອ້ຍ ເຫັນຊິວ່າ ຜູ້ໃດຄູດ ອັນ ແມວ ຜູ້ຢູ່ບົນໂຮຫຼືຜູ້ໃດ? ແມວ ນາງແມວ ນາງແມວ ຊື່ນາງແມວ ແມວຄູດ. ມີແປ້ວມີແມງຕະຫຼອດ. ໂອ້ຍ ຄົນປະຫວັດບໍ່ ພໍດີຂ້ອຍໄປຫຼິ້ນປ່າມາ ໄປທ່ຽວປ່າມາ ແລ້ວໜາມເລັບແມວຄູດ. ຄືວ່າໄປ ຂວດບາດໜຶ່ງ. ເຈົ້າໄປຫຼິ້ນປ່າມື້ໃດ ຄືບໍ່ໄດ້ໄປ? ຮະ? ໂອ້ຍ ມີຄົນເສີບນ້ຳອີກ. ໝໍນີ້ແມ່ນໃຜວະ? ຈ້າງມາພິເສດ ມາເສີບນ້ຳພິເສດ. ແມ່ນໃຜນີ້? ໂອ້ ຊົງຜົມນີ້ຈະໄປແທກຕາເຂົາເລີຍ. ມີຄົນມາເສີບນ້ຳອີກ. ໂອ້ ໃສ່ເກີບແຕະອີກ. ໂອ້ ຕາຍ ຕາຍ ຕາຍ. ເຈົ້າໄປຫຼິ້ນປ່າຕອນໃດ ຄືວ່າໄປບາງກອກ ທີ່ເຂົ້າປ່າຢູ່ໃສ? ຫຼັງຈາກຂ້ອຍກັບມາແຕ່ບາງກອກ ກັບມາກໍໄປເສບນຳຂ້ອຍເນາະ. ກໍໄປ ແລ້ວຂ້ອຍໄປເບິ່ງດິນ ຫຼັງຈາກນັ້ນນະ. ໂອ້ ຫຼັງຈາກເສບຫັ້ນລະ ແລ້ວລາວໄປປ່າ ເຂົາເຈົ້າວ່າ. ຕອນນັ້ນແຫຼະ ໄດ້ຕອນນັ້ນແຫຼະ. ປາ ປາໄພ. ຈັກແລ້ວ ໄປຮູ້ນຳເພິ່ນເນາະ. ໜາມເດັດແມວຂູດນີ້ນະ. ໂອ້ຍ ນາງແມວຂູດ ຊື່ນາງແມວຂູດ. ໜາມເດັດແມວ ໜາມເດັດແມວ. ນາງນ້ອຍເຫັນບໍ່ໄວນີ້ຫວາ. ນາງນ້ອຍບໍ່ຢ້ານດອກ. ນີ້ນະ ມາເຂົ້າເລື່ອງນີ້ນະ ຂ້ອຍຊິເວົ້າໃຫ້ພວກເຈົ້າຟັງນີ້ນະ. ພໍດີຂ້ອຍໄປມາ ຊວນລົມເລື່ອງໃໝ່. ເອີ ຊວນລົມເລື່ອງໃໝ່. ຂ້ອຍໄປງານເນາະ ງານຕົວນີ້ຊື່ວ່າງານຄັດສັນ of the Year ເນາະ to Celebrate Award ເນາະ. ຄັດສັນ. ເອີ ຄັດສັນ of the Year ເນາະ. ຄັດສັນຄັດເລືອກນີ້ຫວາ. ແມ່ນແຫຼະ ຄັດສັນຄັດເລືອກນີ້ແຫຼະ. ຄັດສັນສິ່ງດີໆມາມອບໃຫ້ນີ້ແຫຼະ. ບໍລິສັດ ຊື່ເຕັມໆຂອງເພິ່ນແມ່ນບໍລິສັດຄັດສັນອິນໂນເທັກຈຳກັດ. ອິນໂນເທັກ. ເພິ່ນຈັດງານສະເຫຼີມສະຫຼອງ ຄັດສັນເທັກມາໃຫ້ຈຳກັດ. ຄັດສັນອິນໂນເທັກ. ມາແຕ່ໃສ? ເອີ ເອົາໄປ. ແລ້ວບັດນີ້ແລ້ວເພິ່ນຈັດງານເນາະ ງານສະເຫຼີມສະຫຼອງ ໂດຍສ່ວນແມ່ນຈັດຂຶ້ນຢູ່ທີ່ໂຮງແຮມໂພທາໄລເນາະ ໂພທາໄລ ອັນນ່າ ຢູ່ແຖວລາດພ້າວ ຢູ່ ລາດພ້າວ ບາງກະປິ. ຂ້ອຍໄປນັ້ນ ໜຸ່ມຈ້ອຍ ຂ້ອຍໄປເຫັນຄ້າຍມວຍອັນບັນຊາເມກ. ເອີ ຄ້າຍມວຍບົວຂາວ. ເອີ ຢູ່ໃກ້ໆ ຫັ້ນແຫຼະ ຢູ່ໃກ້ໆ ຫັ້ນແຫຼະ. ເອີ ຄ້າຍມວຍເພິ່ນກໍຢູ່ລາດພ້າວຫັ້ນ. ເອີ ຫັ້ນແຫຼະ ຂ້ອຍໄປ ຂ້ອຍກໍເຂົ້າໄປຖ່າຍຮູບນຳ ຮູບເພິ່ນຢູ່ຫັ້ນ ບໍ່ເຫັນເພິ່ນ. ເອີ ອໍ ອັນທີ່ຮູບໃຫຍ່ໆ ຫັ້ນນະ. ດີແລ້ວ ດີແລ້ວເຂົາບໍ່ໄດ້ເຕະນະ. ເອີ ໃຫ້ມັນໃສ່ນະ. ຂ້ອຍຢ້ານຢູ່ ຂ້ອຍຂຽວຖ່າຍແລ້ວຂຽວອອກມາ. ເອີ ແລ້ວບັດນີ້ເຮັດທຳທ່າວ່າເຂົາເຊີນໄປຫາບົວຂາວພຸ້ນ. ງົງຢູ່ ໜ້າໃຫຍ່ນະ. ສ້າງພາບ ສ້າງພາບຕະຫຼອດ. ເຂົາກໍໄດ້ພາບເນາະ ກໍໄປບອກວ່າ ເອີ ພາໄປແວ່ວັນໜຶ່ງ ໄດ້ໂອກາດດີເລີຍ. ທີ່ຈິງຂ້ອຍກໍມັກລາວເດ້. ມັນເວົ້າຊັ້ນລະ ຄັນຖ້າວ່າມັນສິລະປິນປະເທດເພື່ອນບ້ານ ເຈົ້າໄປຖ່າຍຮູບໄດ້ເບິດທຸກຄົນເລີຍ. ເພາະຍັງໄປບ້ານເຂົາເຈົ້າ ມັນຈະມີປ້າຍໂຄສະນາທຸກອັນ ເຕັມເລີຍເນາະ ບັກຫຼາຍເລີຍ. ຂຶ້ນໄປທາງດ່ວນນີ້ກໍເຫັນເນາະ. ເຂົາຈະເປັນບ້າ. ໂອ້ຍ ອ່ະ ມາເຂົ້າເລື່ອງ ເຂົ້າເລື່ອງຄັດສັນກັນແລ້ວກັນ. ບໍລິສັດຄັດສັນອິນໂນເທັກເນາະ ຈຳກັດເນາະ ເພິ່ນໄດ້ຈັດງານ ໂດຍສ່ວນແມ່ນເປັນງານທີ່ເອີ້ນວ່າເປັນງານມອບລາງວັນ ໃຫ້ແກ່ທາງພະນັກງານຂາຍຂອງເພິ່ນທີ່ດີເດັ່ນເນາະ. ກໍມີຫຼາຍລາງວັນໃນນັ້ນ. ໂອ້ ຂ້ອຍກໍເຫັນກໍອິດສາຢູ່ເດ້. ພະນັກງານຂາຍທີ່ວ່າຂາຍໄດ້ດີ ມີລາງວັນນັບແຕ່ 60,000 ບາດເນາະ ສະກຸນເງິນໄທເນາະ 60,000 ບາດ ຈົນຮອດ 100,000 ບາດ ໄດ້ຮັບລາງວັນ ແລະກໍໄດ້ຮັບ ອັນນີ້ລາງວັນທີ່ໄດ້ ທີ່ໄດ້ບໍ່? ໄດ້ຈາກການຂາຍສິນຄ້າທີ່ວ່າໄດ້ຍອດ ໄດ້ຍອດຂາຍ ເຮັດຍອດຂາຍໄດ້ເນາະ ເຮັດຍອດຂາຍແລ້ວໄດ້ລາງວັນ ໄດ້ທັງເຂັມຂັດ ໄດ້ທັງເງິນ ແລ້ວກໍບາງຄົນກໍໄດ້ໂລ່ກຽດຕິຄຸນເນາະ ເປັນໃບຢັ້ງຢືນ ໃບຍ້ອງຍໍຫຍັງຕ່າງໆ. ແລະກໍພາຍໃນງານຂອງເພິ່ນຫັ້ນກໍໄດ້ມີບັນດາສື່ມວນຊົນເນາະ ໄດ້ໄປເຂົ້າຮ່ວມ ໂດຍສະເພາະແມ່ນສື່ມວນຊົນຈາກ AEC ຂອງພວກເຮົານີ້ແຫຼະ ກໍມີລາວເຮົານີ້ເພິ່ນຍົກສູງເດ້ ສປປ ລາວ ຂອງພວກເຮົານີ້ເລີຍ. ເພິ່ນຖືເປັນປະເທດເພື່ອນບ້ານທີ່ໃກ້ຊິດຕິດແທດຂອງພວກເຮົາ ເພິ່ນກໍດີໃຈວ່າສື່ມວນຊົນຈາກລາວເຮົາໄດ້ໄປຮ່ວມ ແລ້ວກໍມີສື່ມວນຊົນຈາກມຽນມາ ສື່ມວນຊົນຈາກກຳປູເຈຍ ຈັ່ງຊີ້ເນາະ ໄປຮ່ວມ ແລ້ວກໍມີສື່ມວນຊົນຈາກປະເທດຈີນເດ້. ສື່ມວນຊົນ ສື່ມວນຊົນຈາກລາວເຮົານີ້ແມ່ນຈັກສະຖານີໄປ? ມີສະຖານີເຮົາແຫຼະ ລາວສະຕານີ້ແຫຼະໄປເນາະ. ເພິ່ນເລືອກເຊີນເຮົາເລີຍ ເພິ່ນໃຫ້ກຽດໃຫ້ຄວາມສຳຄັນຂອງລາວສະຕາເຮົາ ເພິ່ນເຊີນລາວສະຕາເຮົານີ້ໄປຮ່ວມ ແລ້ວກະ ອັນນ່າ ໃຫ້ນຳເອົາຂ່າວສານນີ້ມາບອກ ເພາະວ່ານອກຈາກທຸລະກິດຕົວນີ້ນີ້ເພິ່ນເຮັດຢູ່ໃນປະເທດໄທແລ້ວ ເພິ່ນຊິຂະຫຍາຍຕະຫຼາດຕ່າງປະເທດ ກໍຄືດຽວນີ້ເພິ່ນມີບໍລິສັດທີ່ວ່າຈົດທະບຽນຢູ່ລາວເຮົາແລ້ວ ເພິ່ນກໍຊິນຳເຂົ້າມາປະເທດລາວຂອງພວກເຮົາເນາະ ແລ້ວກໍຊິໄປມຽນມາເດ້ ຊິໄປກຳປູເຈຍ ໄປຫວຽດນາມ ໄປຫຍັງຊີ້ນະ ເພິ່ນກໍຊິໄປຫຼາຍປະເທດເນາະ ສຳລັບທາງບໍລິສັດຄັດສັນນີ້ເນາະ ໂດຍສະເພາະແມ່ນເພິ່ນກໍໄດ້ມີ ອັນນ່າ ກິດຈະກຳຕ່າງໆ ແລະກໍພາຍໃນງານນີ້ ຢູ່ໃນງານນີ້ນີ້ ນອກຈາກການມອບລາງວັນຕ່າງໆເຫຼົ່ານີ້ແລ້ວ ແລ້ວເພິ່ນຍັງມີຍອດຂາຍ ເພິ່ນໄດ້ວາງຍອດຂາຍໃນປີຕໍ່ໄປຕື່ມອີກ. ຖ້າຜູ້ໃດທີ່ວ່າເຮັດຍອດຂາຍໄດ້ຫັ້ນນະ ເພິ່ນມີລົດມອບໃຫ້ BMW ມູນຄ່າ 5 ລ້ານກວ່າບາດ. ເອີ ດູເບເວ ແລ້ວກໍມີໄປທົວໄປທ່ຽວຍີ່ປຸ່ນຕື່ມອີກເນາະ. ອັນນີ້ຖືວ່າເປັນກິດຈະກຳດີໆ. ຄືວ່າເອົາຍີ່ຫໍ້ໂຕໂຍຕ້ານີ້ໃຫ້? ເອົາ ຈັກແລ້ວເພິ່ນເອົາ ເພິ່ນຢາກໄດ້ເປັນລົດຫຼູ ລົດລັກຊະຣີ. ລົດຍີ່ຫໍ້ໂຕໂຍຕ້າກໍຫຼູຄືກັນ. ກໍຫຼູ ແຕ່ວ່າອັນນີ້ສ່ວນຫຼາຍຈະເປັນ ຄັນຊິເວົ້າແລ້ວ BM ນີ້ ຫຼືວ່າຈະເປັນເບັ້ນ ເປັນ BM ນີ້ ເປັນລົດທີ່ວ່າຫຼາຍຄົນໃຝ່ຝັນ ລາຄານີ້ຈະແພງ ຕົວນີ້ຈະບໍ່ແພງເທົ່າໃດ. ໂອ້ ຂ້ອຍໃຝ່ຝັນໂຕໂຍຕ້າ ແຕ່ວ່າກໍຊິບໍ່ລາຄາແພງເທົ່າຕົວນັ້ນວ່າຊັ້ນຊະ. ເຈົ້າໃຝ່ຝັນໂຕໂຍຕ້າ ເຈົ້າຄືຂີ່ເຊຟໂຣເລັດ. ໂອ້ ຖືວ່າໄດ້ຫຼາຍເຄືອຂ່າຍເນາະ. ແລະນອກຈາກນັ້ນແລ້ວເນາະ ຢູ່ໃນງານຫັ້ນກໍໄດ້ມີອັນນ່າ ເພິ່ນເອີ້ນວ່າເປັນອັນນ່າແບຣນແອມບາສາເດີຂອງເພິ່ນ ຫຼືວ່າເປັນພຣີເຊັນເຕີຂອງເພິ່ນ ສາວປູໄປຍາເນາະ. ທ່ານຜູ້ຊົມເຫັນພາບໃນງານ ປູໄປຍາ. ເອີ ຜູ້ໃດວະ? ສາວປູໄປຍາ ປູໄປຍາ. ອັນຄົນຂາວໆນ້ອຍໆຫັ້ນ ຂາວໆນ້ອຍໆ ງາມໆ ກິນນ້ອຍງາມໆ ອີ່ຫຼີ ລາວງາມ ເຫັນຕົວແທ້ລາວ ນິໄສດີນະ ງາມອີ່ຫຼີ ນິໄສດີ ນິໄສດີ. ເອີ ເຫັນໜ້າຂ້ອຍແລ້ວຍົກມືໃສ່ຕະຫຼອດ. ເປັນຫຍັງວ່າຊັ້ນ? ສະຫວັດດີຄັບພີ່. ເອີ ເນາະ ແລ້ວກໍໄດ້ມາຮ່ວມງານ ແລ້ວກໍໄດ້ມາເວົ້າເຖິງກ່ຽວກັບສັບພະຄຸນຫຍັງຕ່າງໆໃຫ້ຟັງເນາະ ກ່ຽວກັບເລື່ອງຂອງຜະລິດຕະພັນສິນຄ້າຂອງເພິ່ນເນາະ. ແລະຫຼັງຈາກນັ້ນແລ້ວເພິ່ນກໍໄດ້ມີການຈັບສະຫຼາກລາງວັນ ໂອ້ ມອບໄອໂຟນ 6 ອີກເດ້. ເຈົ້າກໍໄດ້ຈັບສະຫຼາກນຳເພິ່ນ? ບໍ່ ພະນັກງານເພິ່ນພຸ້ນແຫຼະ ຂ້ອຍໄປເອົາຂ່າວໃຫ້ເພິ່ນ. ເຈົ້ານັ່ງອ້າປາກເບິ່ງ. ຂ້ອຍກໍຢືນສະແດງຄວາມຍິນດີ. ຕົບມື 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 ເອີ ໄດ້ລາງວັນ. ພ້ອມຕົບມື. ແລ້ວກະອັນນ່າ ມີລາງວັນ ມີອັນໃດອີກເດ້ ອັນ ຫຍັງ? ປະທານບໍລິສັດເດີ ປະທານບໍລິສັດນີ້ເພິ່ນຊື່ວ່າ ອັນນ່າ ທ່ານ ວິທິໄຊ ນຳຊັບຈະເລີນ ປະທານກຳມະການບໍລິສັດຄັດສັນ ອິນໂນເທັກ ຈຳກັດ. ເປັນຄົນທີ່ຕະຫຼົກນະ ຄຳເວົ້າຄຳວ່າເນາະ ລາວນີ້ລາວກໍເວົ້າໄດ້ມ່ວນ ເວົ້າໄດ້ກິນໃຈ ດຶງດູດຈິດໃຈພະນັກງານລາວໄດ້ດີ. ແລ້ວລາວມີມຸກຕະຫຼົກຂອງລາວອີກ ວ່າ ອັນທີ່ຕະຫຼົກທີ່ສຸດເລີຍແມ່ນລາວມອບລາງວັນ ລາງວັນທີ່ແບບວ່າລາວບອກວ່າລາວຂຶ້ນເກີ່ນມານີ້ ໂອ້ຍ ສຽງໂຫຍຫວນແບບຊິເປັນສຽງຜີສຽງຫຍັງມາ ເພິ່ນວ່າຊິມີລາງວັນໃຫ້ ຖ້າເອົາໄປແລ້ວຊິຄ້າຂາຍລ່ຳລວຍຈະເລີນຮຸ່ງເຮືອງ. ຫຼາຍຄົນກໍລໍຖ້າວ່າຊິແມ່ນຫຍັງເນາະ. ທຳອິດແມ່ນແຈກໄອໂຟນ 6 ເດ້. ຕໍ່ໄປເຂົາເຈົ້າຄິດວ່າ ອຸ້ຍ ຊິແມ່ນອີ່ຫຍັງເນາະ ໄອໂຟນ 7 ຮູ້ວ່າແມ່ນຫຍັງ? ຫຍັງ? ຕຸກກະຕາລູກເທບ ເອົາມາແຕ່ຍີ່ປຸ່ນລາວວ່ານະ. ວ່າເຮັດໃຫ້ມາສ້າງສຽງຮືຮາໃນງານໄດ້ດີເລີຍ ມື້ນັ້ນກໍມ່ວນອີ່ຫຼີ. ແລ້ວກໍມີການສະແດງຫຍັງຕ່າງໆຫຼາຍຢ່າງ ມີການໂຊ ອັນນ່າ ບາເທັນເດີເນາະ ມາໂຊໃຫ້ເບິ່ງກ່ຽວກັບການໂຍນໂຈກຫຍັງຕ່າງໆ ປະສົມເຫຼົ້າໃຫ້ເບິ່ງ ແລ້ວກໍມີ ອັນນ່າ ພວກທີ່ວ່າຫຼິ້ນກ້າມຫັ້ນນະ ມາໂຫນບ່ວງໂຫນຫ່ວງຫຍັງໃຫ້ເບິ່ງ. ສິ່ງທີ່ເຈົ້າເວົ້າມານີ້ມີພາບໃຫ້ເຫັນ ມີພາບໃຫ້ເຫັນ ທ່ານຜູ້ຊົມເຫັນພາບນຳກັນ. ໂອ້ ໃຜບໍ່ມີພາບກໍບໍ່ຕ້ອງໄປແລ້ວ. ແລ້ວກໍນອກຈາກນັ້ນແລ້ວ ໄຮໄລຂອງງານກໍຄືມີເປັນມິນິຄອນເສີດເນາະ ຈາກສິນລະປິນ ອອບ ປອງສັກເນາະ. ອອບ ປອງສັກ ສ່ອງແສງນະ. ອຸ້ຍ ຄົນລະຄົນ ອອບ ປອງສັກ. ອອບ ປອງສັກ ຄົນດຽວກັນເລີຍ ອອບ ປອງສັກ ສ່ອງແສງ ຄົນລະຄົນ. ອັນນັ້ນ ພອນສັກ ສ່ອງແສງ ອັນນີ້ ອອບ ປອງສັກ ມາສະແດງຄອນເສີດ ເປັນມິນິຄອນເສີດເນາະ ສ້າງສີສັນໃຫ້ແກ່ງານນັ້ນເນາະ. ເຊິ່ງວ່າລາຍລະອຽດຕ່າງໆນີ້ ເອົາເປັນວ່າຊິໃຫ້ຊົມກັນ ຖືວ່າໃນທຣິບນີ້ນີ້ ພວກເຮົາມອບເປັນພິເສດເລີຍເນາະ. ມີເຈົ້າບໍ່ນີ້? ຮະ? ມີເຈົ້າເວົ້າອີກ? ແມ່ນ ມີຂ້ອຍເວົ້າ ມີສຳພາດ. ເຈົ້າ ເຈົ້າ ເປັນໄລຍະຕໍ່ໄປເນາະ ໄລຍະຕໍ່ໄປແມ່ນ ມີສຳພາດ ມີຄົນລາວເຮົາໄປຮ່ວມກໍມີ ເພາະວ່າມີອັນນ່າ ລູກຄ້າຂອງເພິ່ນຄົນໄທເນາະ ພະນັກງານເພິ່ນມາຮ່ວມທົ່ວປະເທດ ແລ້ວກໍມີຕົວແທນຈາກລາວເຮົາກໍໄປຮ່ວມ ເຂົາກໍໄດ້ສຳພາດທັງຄົນລາວ ແລະ ສຳພາດຄົນໄທທີ່ວ່າເຮັດລາຍໄດ້ຮອດເປັນລ້ານບາດ 10 ກວ່າລ້ານບາດ ກໍສຳພາດມາ ແລ້ວກໍມີສຳພາດທ່ານຜູ້ບໍລິຫານເຕັມອີກເນາະ. ເອົາເປັນວ່າໄປຊົມກັນເນາະ ບັນຍາກາດຂອງງານນີ້ ຖືວ່າສອງເບຣກເຕັມໆເລີຍ. ໄລຍະຕໍ່ໄປ ແມ່ນແຫຼະ ໄລຍະທີສາມ ແລ້ວຂ້ອຍຊິມີສິນຄ້າມາໃຫ້ພວກເຈົ້າທົດລອງເບິ່ງ. ບໍ່ໄດ້ຊື້ເດ້ ບໍ່ໄດ້ມີ ບໍ່ໄດ້ຊື້ ບໍ່ໄດ້ຫາເອົາມາໃຫ້ທົດລອງເບິ່ງ. ອັນນີ້ເພິ່ນໃຫ້ເປັນ ມັນເປັນແນວກິນ ຂອງຂວັນໃຫ້ຂ້ອຍ ແມ່ນແຫຼະ ເປັນຜະລິດຕະພັນອາຫານເສີມ ກິນແລ້ວດີຕໍ່ສຸຂະພາບຮ່າງກາຍ. ຄຸນປະໂຫຍດມີຫຍັງແດ່ ຊິເວົ້າໃຫ້ຟັງ. ເອົາເປັນວ່າຕອນນີ້ໄປຊົມພາບບັນຍາກາດເນາະ. ຂອບໃຈນຳຜູ້ໃຫ້ການສະໜັບສະໜູນລາຍການຂອງພວກກັນສາກ່ອນກີນ້ອຍ ຂອບໃຈເນາະ. ອັນນີ້ຝາກກັນໄວ້ຕື່ມອີກກໍແລ້ວກັນ. ເອົາເປັນວ່າຕອນນີ້ໄປຮັບຊົມເນາະ ພາບບັນຍາກາດຂອງງານນີ້. ເອົາເລີຍບໍ່ນີ້? ບໍ່ ພັກກັນກ່ອນ ພັກ ພັກກ່ອນຕິ. ແມ່ນແຫຼະ ໄປຊົມສອງເບຣກເລີຍເນາະ ແລ້ວຈຶ່ງມາພົບກັນໃນໄລຍະສຸດທ້າຍຂອງທາງລາຍການສະໂມສອນຊາວບ້ານຂອງມື້ວັນເສົານີ້ ທ່ານຜູ້ຊົມ. ໄປ ເຮົາມາໂຮມກັນຢູ່ທີ່ສະໂມສອນຊາວບ້ານ.